ບໍລິສັດເອຊີບໍລິການ ແລະ ທີ່ປຶກສາບັນຊີຈຳກັດ ເປັນໜຶ່ງບໍລິສັດດຳເນີນທຸລະກິດບໍລິການບັນຊີ ເປັນທີ່ປຶກສາ, ກວດສອບ, ຝຶກອົບຮົມ ພາຍຫຼັງຫັນເຂົ້າສູ່ລະບົບອາກອນມູນຄ່າເພີ່ມ ໄດ້ຮັບຄວາມສະດວກສະບາຍ, ສາມາດແຈ້ງມອບອາກອນໄດ້ຕະຫຼອດ 24 ຊົ່ວໂມງ ຜ່ານລະບົບອອນລາຍ, ທັງໄດ້ຮັບນະໂຍບາຍຕ່າງໆ ແລະ ມີຄວາມໂປ່ງໃສ, ຍຸຕິທຳ ຖ້າທຽບໃສ່ການເສຍອາກອນແບບມອບເໝົາໃນເມື່ອກ່ອນ. ສະບາຍດີ, ຂ້າພະເຈົ້າຊື່ ວັນດາລາ ຄັນທະລົດ ເປັນຜູ້ອຳນວຍການບໍລິສັດເອຊີບໍລິການ ແລະ ທີ່ປຶກສາບັນຊີ. ຂັ້ນຄຸ້ມຄອງກໍແມ່ນຂຶ້ນກັບເມືອງສີສັດຕະນາກ, ແຕ່ວ່າລະບົບບັນຊີແທ້ໆຫັ້ນແມ່ນຂຶ້ນກັບກົມຄຸ້ມຄອງການບັນຊີ ກະຊວງການເງິນ. ຜ່ານມາພວກເຮົາກະໄດ້ບໍລິການລູກຄ້າທາງດ້ານບໍລິການເລື່ອງບັນຊີ, ເປັນທີ່ປຶກສາບັນຊີແດ່, ຈັດຕັ້ງລະບົບບັນຊີໃຫ້ບໍລິສັດທີ່ຍັງບໍ່ທັນມີລະບົບທີ່ສາມາດຄຸ້ມຄອງໄດ້. ການເຂົ້າສູ່ລະບົບອາກອນມູນຄ່າເພີ່ມ, ກ່ອນເຮົາຊິຮູ້ວ່າຄວາມສະດວກສະບາຍໃນການເຂົ້າສູ່ອາກອນມູນຄ່າເພີ່ມນະ, ເຮົາຕ້ອງເຂົ້າໃຈກ່ອນວ່າອາກອນມູນຄ່າເພີ່ມແມ່ນຫຍັງເນາະ. ອາກອນມູນຄ່າເພີ່ມຫັ້ນແມ່ນອາກອນທາງອ້ອມທີ່ຫົວໜ່ວຍທຸລະກິດຫັ້ນເປັນຜູ້ຄິດໄລ່ເກັບຈາກລາຍໄດ້ຈາກການຂາຍສິນຄ້າ, ຂາຍຜະລິດຕະພັນ ຫຼືວ່າການບໍລິການຕ່າງໆ. ຄິດໄລ່ມັນເກັບມາແລ້ວເນາະ, ແຕ່ໄປມອບໃຫ້ເຈົ້າໜ້າທີ່ສ່ວຍສາອາກອນ ບ່ອນທີ່ຕົນເອງຂຶ້ນກັບ. ຄວາມສະດວກຂອງການເຂົ້າອາກອນມູນຄ່າເພີ່ມນະ, ມັນຈະມີຢູ່ບ່ອນວ່າ ເມື່ອກ່ອນຖ້າບໍ່ເຂົ້າ, ເວລາເຮົາຈ່າຍເງິນເນາະ, ເສຍແບບເໝົາໆ, ເສຍໄປຕາມຈຳນວນທີ່ເພິ່ນວາງໃຫ້. ຖ້າເດືອນໃດເຮົາຂາຍບໍ່ໄດ້, ຕ້ອງໄດ້ບືນເສຍເງິນຈຳນວນນັ້ນ. ແຕ່ວ່າອາກອນມູນຄ່າເພີ່ມນີ້ມີຄວາມຍຸຕິທຳຢູ່ບ່ອນວ່າ ເຮົາຂາຍໄດ້, ເຮົາເກັບຈາກລູກຄ້າ, ແລ້ວເຮົາກໍໄປມອບໃຫ້ລັດ, ເຊິ່ງມັນເປັນຍຸຕິທຳດີຕໍ່ເຮົາເນາະ. ອັນຕໍ່ມາຄືອາກອນມູນຄ່າເພີ່ມຫັ້ນ ເຮົາສາມາດເອົາໄປຫັກສ່ວນເຂົ້າສ່ວນອອກໄດ້ ແລະ ເວລາເດືອນໃດທີ່ເຮົາຂາຍໄດ້ໜ້ອຍ, ເຮົາຈ່າຍຕອນເຮົາຊື້ຫັ້ນຫຼາຍ, ມີສິດໄປຂໍຄືນໄດ້ຕາມລະບຽບຫຼັກການທີ່ເພິ່ນຂຽນໄວ້. ຄວາມແຕກຕ່າງໃນເມື່ອກ່ອນວ່າຕ່າງຫຼາຍ. ໃນເມື່ອກ່ອນຫັ້ນເນາະ, ເວົ້າເລື່ອງລະບົບການແຈ້ງ, ຕ້ອງປະກອບເອກະສານ, ຕ້ອງສະຫຼຸບເອກະສານຂຶ້ນໄປ ແລ້ວໄປຫາສຳນັກງານສ່ວຍສາອາກອນ ແລ້ວກໍໄປຍື່ນເອກະສານໃຫ້ເພິ່ນຕາມແຕ່ລະຂັ້ນຕອນເນາະ. ເວລາໄປຍື່ນເພິ່ນແລ້ວນະ, ເພື່ອຊິໄດ້ຈ່າຍນະ, ກໍຕ້ອງໄປຈ່າຍຢູ່ຄັງເງິນ, ຊຶ່ງເປັນການຫຍຸ້ງຍາກເສຍເວລາ. ແລ້ວລາງເທື່ອເຮົາໄປແລ້ວ, ລະບົບເພິ່ນຂັດຂ້ອງ, ໄຟບໍ່ມາ, ເຮົາກໍຕ້ອງໄດ້ກັບມາ, ແລ້ວມື້ໜ້າກໍຕ້ອງໄດ້ໄປໃໝ່. ໃນອັດຕາໃນເມື່ອກ່ອນກໍແມ່ນ 10%, ອັດຕາໃໝ່ນີ້ກໍແມ່ນ 7%, ເຊິ່ງລັດຖະບານເພິ່ນຫຼຸດຜ່ອນລົງໃຫ້. ໃນສະໄໝປັດຈຸບັນນີ້ແມ່ນມີຄວາມສະດວກສະບາຍຫຼາຍ, ຄືລັດຖະບານເພິ່ນຈະມີລະບົບການແຈ້ງເສຍແບບທັນສະໄໝ, ກໍຄືເພິ່ນມີແຈ້ງຜ່ານອອນລາຍເຂົ້າລະບົບແທັກລິສ. ເວລາເຮົາແຈ້ງເຂົ້າລະບົບແທັກລິສນີ້, ເຮົາຮູ້ວ່າລະບົບແທັກລິສຢູ່ໃສເນາະ, ເຮົາສາມາດເຂົ້າສະໝັກຢູ່ໃນລະບົບເວັບໄຊຂອງກົມສ່ວຍສາອາກອນ. ເຂົ້າໄປແຈ້ງຢູ່ໃນລະບົບຫັ້ນແລ້ວ, ເຮົາສະໝັກແລ້ວ, ເວລາເຮົາຢາກແຈ້ງປຶບ, ເຮົານັ່ງຢູ່ໃສ? ຢູ່ຫ້ອງການຂອງເຮົາ, ທ່ານນັ່ງຢູ່ຫ້ອງການຂອງທ່ານ ຫຼືທ່ານຈະນັ່ງຢູ່ບ່ອນໃດກໍໄດ້ທີ່ມີຄອມພິວເຕີໜ່ວຍໜຶ່ງ ແລະ ມີສັນຍານອິນເຕີເນັດ, ທ່ານກໍສາມາດແຈ້ງໄດ້ເລີຍ. ແລະ ທີ່ງ່າຍທີ່ສຸດກໍຄື ເຮົາບໍ່ຕ້ອງໄດ້ໄປຈ່າຍເງິນຢູ່ບ່ອນຄັງເງິນຢູ່ທະນາຄານ. ຖ້າເຮົາມີລະບົບຂອງທະນາຄານອອນລາຍກັບຂອງເຮົາ, ມີ iBanking ບໍ ອີ່ຫຍັງນະ, ເຮົາກໍສາມາດແຈ້ງໄດ້ເລີຍ ແລ້ວກໍສາມາດແຈ້ງໄດ້ 24 ຊົ່ວໂມງ. ໃນເມື່ອກ່ອນຫັ້ນຕ້ອງແຈ້ງ ຕ້ອງໄປຕາມໂມງເວລາລັດຖະການ, ຖ້າມື້ເພິ່ນໝົດໂມງເພິ່ນ, ເພິ່ນກໍບໍ່ໄດ້ຮັບເຮົາ. ອັນນີ້ຄືຄວາມສະດວກສະບາຍ. ຄວາມສະດວກສະບາຍ ເວລາເຮົາເຂົ້າອາກອນມູນຄ່າເພີ່ມນີ້ແລ້ວເນາະ, ເຮົາຈະໄດ້ຮັບນະໂຍບາຍຈາກລັດຖະບານ ກໍຄື ຖ້າວ່າເປັນຫົວໜ່ວຍຈຸລະວິສາຫະກິດນະ, ທຸລະກິດຂະໜາດນ້ອຍນະ, ຖ້າເວລາສະໝັກໃຈເຂົ້າໄປປຶບ ເພິ່ນຈະໃຫ້ປະຕິບັດອາກອນກຳໄລ 0.1% ຕໍ່ປີເນາະ ໃນໄລຍະເວລາ 3 ປີ. ອັນນີ້ແມ່ນນະໂຍບາຍຂອງຂະໜາດນ້ອຍເນາະ. ທຸລະກິດຂະໜາດກາງ ຖ້າເວລາເປີດໃໝ່, ບໍລິສັດທີ່ເປີດໃໝ່ຖືກຕ້ອງຕາມລະບຽບກົດໝາຍທີ່ລັດຖະບານເພິ່ນກຳນົດໄວ້ໃນປີ 2022 ລະແມ່ນຈະໄດ້ຮັບການປະຕິບັດອາກອນກຳໄລ 5% ຕໍ່ປີ ພາຍໃນໄລຍະ 3 ປີຄືກັນ. ຍັງບໍ່ພຽງແຕ່ເທົ່ານັ້ນ, ເພິ່ນຈະປະຕິບັດຕໍ່ເຮົາ ຄືໃຫ້ຄວາມສະດວກໃນການດຳເນີນທຸລະກິດ, ການບັນທຶກບັນຊີລາຍຮັບຕ່າງໆ ມັນກະຖືກຕ້ອງ. ກ່ຽວກັບເລື່ອງອາກອນມູນຄ່າເພີ່ມ, ເວລາເຮົາເຂົ້າຢູ່ໃນລະບົບນີ້ແລ້ວເນາະ, ເວລາເຮົາພົວພັນກັບທຸລະກິດ, ຈາກເຮົາເຄີຍໄດ້ລູກຄ້ານ້ອຍ, ເຮົາກໍຈະໄດ້ລູກຄ້າໃຫຍ່ຂຶ້ນ. ເພາະວ່າລູກຄ້າໃຫຍ່ສ່ວນຫຼາຍເຂົາເຈົ້າຕ້ອງການບິນອາກອນມູນຄ່າເພີ່ມ ເພື່ອເອົາໄປຫັກ ແລ້ວກໍເພື່ອເອົາໄປຂໍຄືນ. ລູກຄ້າໃຫຍ່ໆສ່ວນຫຼາຍລະແມ່ນຕ້ອງການບິນໂຕນີ້ເນາະ. ຖ້າເຮົາເຂົ້າອາກອນມູນຄ່າເພີ່ມ, ເຮົາກໍສາມາດເຮັດບິນອາກອນມູນຄ່າເພີ່ມອອກໄດ້. ບາດນີ້ຄັນຕໍ່ພາກເບື້ອງການລົງທຶນ, ຖ້າສົມມຸດວ່າເຮົາມີການຕ້ອງການຂະຫຍາຍກິດຈະການ, ຕ້ອງການຂະຫຍາຍທຸລະກິດຂອງເຮົາ, ຖ້າແຫຼ່ງທຶນເຮົາບໍ່ພຽງ ຽງພໍ. ຖ້າເຮົາເຂົ້າຢູ່ໃນລະບົບອາກອນມູນຄ່າເພີ່ມນີ້ ເວລາເຮົາໄປພົວພັນກັບທະນາຄານ ເພິ່ນກໍຈະໃຫ້ຄວາມສະດວກແກ່ພວກເຮົາ ຫຼາຍໆຢ່າງທີ່ເປັນສິ່ງດີໆໝົດ ຖ້າເຮົາເຂົ້າອາກອນມູນຄ່າເພີ່ມ. ຖ້າເຮົາບໍ່ມີບິນອາກອນມູນຄ່າເພີ່ມລະ ຫົວໜ່ວຍທຸລະກິດອື່ນ ເວລາຊິມາໃຊ້ບໍລິການເຮົານະ ເຂົາເຈົ້າກໍຖາມວ່າມີບິນອາກອນມູນຄ່າເພີ່ມໃຫ້ບໍ່? ຖ້າບໍ່ມີລະ ເຂົາເຈົ້າກໍໃຫ້ໄປບ່ອນອື່ນ. ສະຫຼຸບແລ້ວ, ລະບົບອາກອນມູນຄ່າເພີ່ມແມ່ນມີຄວາມໂປ່ງໃສ, ຍຸຕິທຳ ຖ້າທຽບໃສ່ການເສຍອາກອນແບບມອບເໝົາໃນເມື່ອກ່ອນ, ເພາະວ່າເສຍໜ້ອຍ ຫຼື ເສຍຫຼາຍກໍແມ່ນເງິນຂອງບໍລິສັດທ່ານເອງທັງໝົດ ແລະ ກໍບໍ່ສາມາດມາຫັກລົບອອກໄດ້. ຖ້າເສຍຫຼາຍກໍຕ້ອງໄດ້ສ້າງລາຍຮັບໃຫ້ໄດ້ຫຼາຍ ຈຶ່ງຈະດຸ່ນດ່ຽງກັບເງິນທີ່ຈ່າຍໄປ.